ເຮໂລ ສະບາຍດີທຸກຄົນ. ສຳລັບເມນູນີ້ແລ້ວ ແມ່ແກ້ວຄິດວ່າຄົງຈະມີຫຼາຍໆຄົນເນາະ ທີ່ຍັງບໍ່ທັນເຄີຍກິນເຄີຍຊີມເມນູນີ້ເທື່ອ. ເພາະວ່າສຳລັບເມນູນີ້ເນາະ ແມ່ແກ້ວກໍໄປແຕ່ເໜືອຮອດໃຕ້ ແຕ່ຍັງບໍ່ທັນເຄີຍເຫັນຜູ້ໃດເຮັດຂາຍເລີຍຫັ້ນນະ. ເພາະສະນັ້ນ ສຳລັບເມນູນີ້ ນອກເສຍຈາກເຮົາຈະເຮັດກິນເອງເທົ່ານັ້ນເນາະ ຈຶ່ງຈະໄດ້ກິນ ຫຼືວ່າຜູ້ໃດຢາກກິນຢາກຊີມແລ້ວຍັງບໍ່ທັນຮູ້ເຮັດ ກໍມາເຮັດຕາມແມ່ແກ້ວຢູ່ໃນຄລິບວິດີໂອນີ້ໄດ້ເລີຍເນາະ. ກ່ອນອື່ນເຮົາກໍນຳເອົາເຄື່ອງຫອມທຸກຢ່າງລົງໃສ່ຄົກ. ສຳລັບເຄື່ອງຫອມກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລະກະຂີ້ໝິ້ນ ແລະອີກສິ່ງໜຶ່ງທີ່ໃສ່ລົງໄປນັ້ນກໍຄືໝາກແຂ່ນນັ້ນເອງ. ແຕ່ສຳລັບໝາກແຂ່ນເນາະ ຜູ້ໃດບໍ່ມີ ຫຼືວ່າບໍ່ມັກ ບໍ່ໃສ່ກໍໄດ້ເດີ. ຕຳເຄື່ອງທຸກຢ່າງໃຫ້ແຫຼກ ຕາມດ້ວຍການໃສ່ເຂົ້າລົງໄປ. ສຳລັບເຂົ້າທີ່ແມ່ແກ້ວໃສ່ລົງໄປເນາະ ຈະເປັນເຂົ້າໜຽວທີ່ໜຶ້ງສຸກດີແລ້ວ ແລ້ວນຳມາແຊ່ນ້ຳໄວ້ໃຫ້ມັນເລີ່ມບານກ່ອນຈັກໜ່ອຍ ຫຼືວ່າເຮົາແຊ່ນ້ຳໄວ້ປະມານ 10 ຫຼື 15 ນາທີກໍຖືວ່າໄດ້ແລ້ວ. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອ, ແປ້ງນົວ ແລະກະນ້ຳປາ. ສຳລັບນ້ຳປາເນາະ ຜູ້ໃດບໍ່ມັກບໍ່ໃສ່ກໍໄດ້ ອາດຈະໃສ່ເປັນປາແດກແທນເອົາກໍໄດ້. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກໍທຳການຕຳ ຕຳໄປຈົນກະວ່າໃຫ້ເຂົ້າມັນເລີ່ມເປັນສີໜຽວໆ ໜຶບໆ ກໍຈຶ່ງຖືວ່າໄດ້ແລ້ວເນາະ. ຫຼັງຈາກນັ້ນເຮົາກໍນຳເອົາເຄື່ອງທີ່ເຮົາຕຳແລ້ວມື້ກີ້ຫັ້ນແຫຼະເນາະ ມາເອືອບໃສ່ກັບປາທີ່ເຮົາຂົ້ວ ແລ້ວກໍຂັ້ນຕຽມໄວ້ລຽບຮ້ອຍແລ້ວ. ເຮົາກໍຈະໃຊ້ມືນີ້ແຫຼະເນາະ ນຳເອົາເຄື່ອງຍັດ ຫຼືວ່າເອືອບໃສ່ຕາມບ່ອນໃດທີ່ມັນເປັນຫຼືບເປັນເງີບ ຫຼືວ່າບ່ອນທີ່ເຮົາບາກປາເຮັດເປັນຂັ້ນຫັ້ນນະ ເຮົາກໍຈະພະຍາຍາມໃຊ້ມືນີ້ແຫຼະເນາະ ລູບຍັດເຂົ້າໄປ ເພື່ອໃຫ້ເຄື່ອງເອືອບເຄື່ອງປຸງມັນຊຶມເຂົ້າໄປທົ່ວໄປເຖິງດ້ານໃນດີໆ ເວລາເຮົານຳມາປີ້ງກິນມັນຈຶ່ງແຊບຫັ້ນນະ. ໂປະໃສ່ໃຫ້ມັນທົ່ວໂຕປາ ໃຫ້ມັນອ້າວໜາໆ ແບບນີ້ຫັ້ນແຫຼະ. ສ່ວນເຂົ້າທີ່ເຫຼືອເນາະ ເຮົາກໍຍັດເຂົ້າຜົ້ງທ້ອງຂອງມັນໃຫ້ອ້າວຫຼາຍໆແດ່. ຫຼັງຈາກທີ່ເອືອບແລ້ວແລ້ວ ເຮົາກໍນຳເອົາມາປີ້ງ. ສຳລັບເຫຼັກທີ່ໃຊ້ໃນການປີ້ງເນາະ ຖ້າມີເຫຼັກປີ້ງແບບນີ້ກໍຖືວ່າເປັນການດີເນາະ ເພາະວ່າເວລາເຮົາພິກເຮົາປີ້ງຈຶ່ງສະດວກ ແລະອີກຢ່າງເຄື່ອງເອືອບກໍຈະບໍ່ໄດ້ຄຸອອກຫັ້ນນະ. ສຳລັບໄຟທີ່ໃຊ້ໃນການປີ້ງ ແນະນຳໃຫ້ເປັນໄຟອ່ອນເດີທຸກຄົນ. ຖ້າເຮົາເຮັດໄຟອ່ອນຈະເຢັນໆ ຄ່ອຍໆປີ້ງໄປ. ເວລາປີ້ງສຸກດີແລ້ວ ເຮົາກໍຈະໄດ້ປີ້ງປາທີ່ມີສີສັນສວຍງາມ ໜ້າຢູ່ໜ້າກິນໜ້າຊີມແບບນີ້ຫັ້ນແຫຼະ. ສຳລັບເມນູນີ້ເນາະ ກໍຖືວ່າເປັນອີກເມນູໜຶ່ງທີ່ມີຄວາມແຊບຊອຍອະລ່ອຍດີ ໂດຍສະເພາະເວລາທີ່ເຮົາປີ້ງແລ້ວໃໝ່ໆແບບນີ້ ແລ້ວນຳມາກິນຕອນຮ້ອນໆເລີຍຫັ້ນນະ ເຮົາກໍຈະໄດ້ລົດຊາດຄວາມກອບຂອງເຂົ້າທີ່ເອືອບຢູ່ດ້ານນອກ ແລະກໍຄວາມນຸ້ມຂອງປາທີ່ຢູ່ດ້ານໃນ. ເວລາກິນເຂົ້າໄປຮູ້ສຶກກົມກ່ອມຂະໜາດເລີຍແຫຼະ. ເປັນຈັ່ງໃດທຸກຄົນ ສຳລັບເມນູປີ້ງປາເອືອບເຂົ້າຂອງແມ່ແກ້ວມື້ນີ້ນະ? ຫຼັງຈາກທີ່ເຮັດແລ້ວແລ້ວ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນປີ້ງປາເອືອບເຂົ້າແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.